ດີຕອນເຊົ້າເພື່ອນໆເນາະ, ມື້ນີ້ຄູຫວ່ານປາອີກກະຊິໄດ້ອັບເດດເນາະ, ມາອັບເດດໝູແມ່ພັນໃຫຍ່ເນາະ ຊິເກີດລູກ. ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ຄູຫວ່ານປາຊິລົງມາຕັດຜັກກະເສດເນາະ, ຕັດຜັກກະເສດໃຫ້ໝູກິນພີ່ນ້ອງເອີຍ, ຮຳກໍບໍ່ມີໃຫ້ກິນ. ພີ່ນ້ອງມາຕັດຜັກກະເສດກໍງາມໆເນາະ, ຕັດໃຫ້ໝູກິນຕໍ່. ຫອຍຫຼາຍເປັນຫຼາຍ ຫອຍຢູ່ໃນນີ້ແຫຼະ. ພໍດີອໍ ພໍດີອອມ. ໂອ້ຍ ເລິກຫຼາຍ. ໃສ່ຫ້ອງ ຫ້ອງໃສ່ຈັກເລັກຈັກນ້ອຍ. ເພິ່ນບໍ່ທັນອອກດອກເນາະ ໜໍ່ໄມ້ເພິ່ນວ່າອັນນີ້ ມື້ນັ້ນເພິ່ນກໍເອົານີ້ໄປເບິ່ງ ເພິ່ນກໍເອົາສີ່ໜໍ່ ສາມໜໍ່ ໄດ້ມາແລ້ວ ມີແຕ່ງາມໆພຸ້ນ.